ລາວນັ້ນ 350,000 ແຕ່ບ່າວນົງກໍໃຫ້ຊະ 350,000 ໃຫ້ມັນເລກງາມໆເລີຍ ເດີ ອ້າງຈັບ ຈັບ ເອົາ ເດີ ກໍເອົາ ຮັບໄປເລີຍ ຮັບໄປເລີຍ ເອົາ ນົບມືຂຶ້ນ ສາທຸເດີ ຂໍໃຫ້ພໍ່ຈະລູນ ຢູ່ດີມີແຮງ ຢ່າເຈັບຢ່າຈົນ ໃຫ້ລ່ຳລວຍ ເງິນທອງ ໄຫຼມາເທມາ ທານມື້ເຊົ້າ ໃຫ້ແລ້ວເຂົ້າມື້ແລງ ເອົາ ໃຫ້ເພິ່ນຢູ່ດີມີແຮງເດີພໍ່ ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ. ມື້ນີ້ມາເປັນສະພານບຸນໃຫ້ພໍ່ຈະລູນຢູ່ປະເທດໄທ ພໍ່ແມ່ພີ່ນ້ອງ. ພໍດີວ່າເອື້ອຍລອຍເພິ່ນບໍ່ສະບາຍນະ ພໍ່ແມ່ພີ່ນ້ອງ ກໍເລີຍມາຢ້ຽມຢາມຖາມຂ່າວ. ພໍ່ເພິ່ນກໍຝາກຄວາມຫວັງໃຫ້ບ່າວນົງໄປຢ້ຽມໄປຢາມເບິ່ງເອື້ອຍລອຍ ພໍ່ແມ່ພີ່ນ້ອງເນາະ. ກະທຳມະດາແຫຼະພໍ່ແມ່ພີ່ນ້ອງ ຄົນເຮົາກະມີສິ່ງທີ່ຕິດໂຕມາກະຄືເກີດ ແກ່ ເຈັບ ຕາຍ ສີ່ຢ່າງພໍ່ແມ່ພີ່ນ້ອງ ໜີບໍ່ພົ້ນນະ. ທຸກຄົນມັນກະຕ້ອງເຈີ ເຈັບໄຂ້ໄດ້ປ່ວຍ ບໍ່ມີຜູ້ໃດບໍ່ເຈັບໄຂ້ໄດ້ປ່ວຍ ທຸກຄົນພໍ່ແມ່ພີ່ນ້ອງ. ມື້ນີ້ກະເລີຍມາຢ້ຽມຢາມຖາມຂ່າວເພິ່ນພໍ່ແມ່ພີ່ນ້ອງນະ. ດຽວຊິພາໄປເບິ່ງເອື້ອຍລອຍເພິ່ນ ໜ້າຈະຢູ່ພໍ່ແມ່ພີ່ນ້ອງເນາະ. ເປັນຈັ່ງໃດກໍຝາກກົດໄລກົດແຊກົດຕິດຕາມທຸກກຳລັງໃຈພໍ່ແມ່ພີ່ນ້ອງ ທຸກການຕິດຕາມ ທຸກການຮັບຊົມ ທຸກການຄອມເມັນ ກໍຄືກຳລັງໃຈຂອງບ່າວນົງພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຂອບມົກຂອບໃຈຂອບພະຄຸນພໍ່ແມ່ພີ່ນ້ອງເດີ ເບິດສູ່ຜູ້ສູ່ຄົນ. ແລ້ວກໍມື້ນີ້ມາແຈ້ງຂ່າວວ່າ ເອົ້າ ຂາຕັ້ງມັນອ່ອນໂພດ ເອົ້າ ໄປຕໍ່ ບໍ່ຕັດບໍ່ເຕີດມັນດອກ ຊາມັນຢາກລົ້ມເດ້. ໂອ້ຍເນາະ ກໍເລີຍເອົາໝາກແຕງ ຊື້ໝາກແຕງມາໃຫ້ເພິ່ນ ເພິ່ນຄືຊິມັກດອກໝາກແຕງ ຄືຊິກິນສະບາຍທ້ອງເນາະ. ໄປ ໄປພີ່ນ້ອງ ໄປຫາເອື້ອຍລອຍ ເພິ່ນຄືຊິຢູ່ມື້ນີ້ ເພາະວ່າບ່າວນົງກະແລ່ນມາແຕ່ໃນເມືອງ ພາພີ່ສາວໄປສັກຢາ ສີດຢາ ບໍ່ສະບາຍຄືກັນນະ. ມື້ນີ້ກະຊິແລ່ນໄປທຸລະເບິດມື້ພໍ່ແມ່ພີ່ນ້ອງ ກໍເລີຍຊ່ວງເຊົ້າມາຢ້ຽມເອື້ອຍລອຍກ່ອນ. ເອົ້າ ມີຄົນຢູ່ບໍ່ນໍ? ຂໍອະນຸຍາດຂຶ້ນເຮືອນເດີ. ຄົນຢູ່ບໍ່ນໍ? ມາພີ້ເດີ ບໍ່ກ້າເຂົ້າໄປໃນສ້ວມໃດ. ປາດໂທ້ ອາກາດຊ່ວງເຊົ້າແມ່ພີ່ນ້ອງ ເຢັນສະບາຍ ເຢັນສະບາຍມາກຊ່ວງເຊົ້ານະ. ຕອນນີ້ກໍປະມານ 9 ໂມງ 10 ໂມງແມ່ພີ່ນ້ອງເນາະ ກະໄດ້ມາຫາເອື້ອຍລອຍເພິ່ນ ຊື້ໝາກແຕງໃຫ້ເພິ່ນກິນຕອນທ່ຽງນັ້ນແຫຼະເນາະ. ຄືຊິອີ່ມຢູ່ດອກສາມໜ່ວຍ ເພາະວ່າພໍ່ຈະລູນເພິ່ນຢາກໃຫ້ມາຢ້ຽມມາຢາມ ມາເບິ່ງເອື້ອຍລອຍນັ້ນແຫຼະ ວ່າເພິ່ນຢູ່ດີມີແຮງບໍ່ ເພິ່ນດີຈາກອາການເປັນໄຂ້ບໍ່ນະ ພໍ່ແມ່ພີ່ນ້ອງ. ເພິ່ນກໍໄດ້ຝາກເງິນມາໃຫ້ວ່າຊັ້ນເຖາະເນາະ ກໍເລີຍມາຢ້ຽມເພິ່ນ. ມັນບໍ່ແມ່ນວ່າບໍ່ຢາກມາ ພີ່ນ້ອງ ບ່າວນົງກໍຢາກມາ ບ່າວນົງກະ ຖ້າເພິ່ນບໍ່ໄວ້ເນື້ອເຊື່ອໃຈກະ ບ່າວນົງກະຄືຊິບໍ່ໄດ້ເປັນສະພານບຸນວ່າຊັ້ນເຖາະເນາະ ຍ້ອນເພິ່ນໄວ້ເນື້ອເຊື່ອໃຈແຫຼະພີ່ນ້ອງ ກໍເລີຍຝາກນຳບ່າວນົງ ແລ້ວກະມັນເປັນເຮືອນໃກ້ໆກັນແດ່ ກໍເລີຍບໍ່ໄດ້ເສຍຫຍັງຫຼາຍພີ່ນ້ອງເນາະ. ເອົ້າ ມື້ນີ້ບ່າວນົງກໍເລີຍມາຫາເອື້ອຍລອຍ ພີ່ນ້ອງ ເປັນຈັ່ງໃດກະໄປເບິ່ງນຳກັນພີ່ນ້ອງ. ຝາກກົດໄລກົດແຊກົດຕິດຕາມ ກົດຄອມເມັນ ຄອມເມັນຫຼິ້ນໆຫົວໆກໍໄດ້ພີ່ນ້ອງ ແຕ່ກໍຢ່າດຣາມາກັບເອື້ອຍເພິ່ນເນາະ. ໃຫ້ກຳລັງໃຈດີທີ່ສຸດ ເພິ່ນເວົ້າວ່າກຳລັງໃຈສຳຄັນທີ່ສຸດໃຫ້ພີ່ນ້ອງນະ. ໄປເບິ່ງນຳກັນ. ນີ້ ເພິ່ນນັ່ງຜູ້ດຽວເດ້ມື້ນີ້ ໂອ້ຍ. ບຸນເພັງໄປໃສ? ໄປຂຸດກະປູ. ໂອ້ຍ ມື້ນີ້ຄືແຕ່ງໂຕເປັນ ຂໍອະນຸຍາດເດີ ແຕ່ງໂຕເປັນຜູ້ຍິງລາວແທ້ໆ ແບບນີ້. ແນມກ້ອງໃຫ້ແດ່ຈັກໜຶ່ງ ໜຶ່ງ ສອງ ແກັບ. ອ້າວ ອັນນີ້ມຸມບໍ່ກວ້າງ ພໍ່ແມ່ພີ່ນ້ອງ. ເມື່ອກີ້ເຮັດມຸມກວ້າງ ມັນກໍເລີຍແບບຢາກບໍ່ຊັດແດ່ ແຕ່ຕອນນີ້ມຸມຊັດແລ້ວເນາະ. ດຽວບ່າວນົງກໍຊິບໍ່ໄດ້ເວົ້າຫຼາຍຢ່າງຄັນຫ່າງ ເພາະວ່າບ່າວນົງຊິໄປທຸລະແດ່ ພໍ່ແມ່ພີ່ນ້ອງ. ໄປພຸ້ນ ໂຕອຳເພີໃຫຍ່ນະ. ມື້ນີ້ເປັນແມ່ເພິ່ນກໍເລີຍຢາກໃຫ້ໄປເບິ່ງງານຢູ່ທີ່ບ້ານປາກກ້ວຍແດ່ ເຮືອນເອື້ອຍນວນນຳ ພໍ່ແມ່ພີ່ນ້ອງເນາະ. ບ່າວນົງກໍເລີຍແວ່ມາຫາເພິ່ນນະ. ອັນນີ້ຄືຂອງຝາກເດີ. ໂດຍ. ອັນ ມີແນວຢູ່ແນວກິນຢູ່ບໍ່? ມີ. ໂດຍ. ໂອ້ຍເນາະ ພໍ່ແມ່ພີ່ນ້ອງຄືຊິຕົກໃຈ. ເກືອບໂທລະສັບເພ ຂາກ້ອງມັນບໍ່ແໜ້ນຫັ້ນນາ. ເອົ້າ ບໍ່ເປັນຫຍັງ ບໍ່ແມ່ນອຸປະສັກຂອງບ່າວນົງ. ເກືອບແຕກເນາະ. ເອົາ ອັນນີ້ໃຫ້ນີ້ກ່ອນ ເອົາໄວ້ກິນ. ບໍ່ຫຼວງບໍ່ຫຼາຍດອກ ພໍເອົາໄວ້ຕຳນັ້ນແຫຼະ ມັນກໍຊິດີຕໍ່ທ້ອງນະ ມັນກິນແລ້ວມັນເຢັນ. ເປັນຈັ່ງໃດໄຂ້? ດີ. ດີມື້ໃດ? ດີ ຕັ້ງແຕ່ບ່າວລາວພາໄປບໍ່? ບໍ່ ຂ້ອຍກິນຢາ. ໂອ້ ເຈົ້າກິນຢາແລ້ວດີເລີຍ? ອໍ ຊັ້ນ ຂ້ອຍຄິດວ່າບ່າວລາວພາໄປໂຮງໝໍ. ບໍ່ ບໍ່ໄດ້ໄປ. ໂອ້ ເຫັນມື້ນັ້ນແລ້ວກໍຄິດວ່າ ຮະ ອ້າຍເກິ່ງໂທຫາບ່າວລາວໃຫ້ພາໄປໂຮງໝໍບໍ່? ບໍ່ ບໍ່ໄດ້ໄປ. ຊັ້ນເນາະ. ນະ ມີແຕ່ກິນຢາຊື່ໆ. ມັນເປັນຈັ່ງໃດກໍໃນທ້ອງນີ້ ມັນຮ້ອນວູໆບໍ່? ມັນຮ້ອນ. ມັນຮ້ອນແລ້ວຊອດຫຼັງບໍ່? ແມ່ນ. ໂອ້ ທາງຫຼັງນີ້ເຈັບບໍ່? ເຈັບ. ແບບວ່າ ເບິ່ງນີ້ ເຈັບໝ່ອງນີ້ແລ້ວຊອດທາງຫຼັງບໍ່? ແມ່ນ ເຈັບທາງນີ້ ຊອດທາງນີ້. ໂອ້ ກະເພາະໄດ້ຫັ້ນໄດ໋. ເຕົ່າ. ແບບຫາຍໃຈຍາກນຳບໍ່? ຫາຍໃຈຍາກ. ຫາຍໃຈນີ້ ໂອ້ ມັນແໜ້ນເອິກ. ແມ່ນ. ກະເພາະ. ກະເພາະຫັ້ນແຫຼະ ເພາະບໍ່ໄດ້ກິນ. ກະເພາະ. ຢ່າກິນເຜັດ ຢ່າກິນເຜັດ ຂອງດອງ. ຫຍັງບາດນີ້ ຂອງເຄັມ ຂອງດອງ ບໍ່ໄດ້ກິນ. ບໍ່ກິນ. ບໍ່ໄດ້ກິນ. ແຕ່ວ່າໂລກນີ້ມັນບໍ່ແນ່ບໍ່ນອນ ບາງເທື່ອມັນກໍ ໂອ້ ຍາມມັນຂຶ້ນມັນກໍຂຶ້ນແຮງໄດ໋. ຄືຂ້ອຍມັນຂຶ້ນແຮງນີ້ ປ້າ ຫາຍໃຈກໍຍາກ. ອັນນັ້ນປາກຫາປຶ້ມ. ມັນແໜ້ນເອິກ ເອີ້ນວ່າແໜ້ນເອິກ. ແບບວ່າມັນຮ້ອນວູໆ ນີ້ ແມ່ນບໍ່? ແມ່ນ. ມັນຮ້ອນແບບ ໃນຄວາມຄິດຂອງເຮົາ ໂອ້ຍ ຢາກຈີກເບິ່ງຄັກໆເດ້ ມັນຄືຮ້ອນ. ຄັນຮ້ອນແບບນັ້ນນະ ພະຍາຍາມກິນນ້ຳຫຼາຍໆ. ໂອ້ຍ ກິນນ້ຳຫຼາຍເດີ ສາມເທື່ອ ຫ້າເທື່ອໄປກິນນ້ຳ. ບໍ່ແມ່ນກິນບາດດຽວເດ້. ບໍ່ໄດ້ກິນ. ມື້ໜຶ່ງໃຫ້ກິນນ້ຳໃຫ້ຫຼາຍທີ່ສຸດໃນມື້ໜຶ່ງຫັ້ນນະ. ເພາະວ່າຍາມອາກາດມັນຮ້ອນນີ້ ຍາມອັນຕະລາຍເດ້. ສູບນ້ຳ ມື້ເຊົ້ານີ້ກໍສູບນ້ຳເຕັມຖັງ. ເຕັມຖັງນີ້? ຂ້ອຍແອວ. ໂອ້ ອາບນ້ຳແລ້ວຊັ້ນນີ້. ແມ່ພີ່ນ້ອງເອີຍເນາະ ມື້ນີ້ກໍເອື້ອຍລອຍເພິ່ນກໍຢູ່ຜູ້ດຽວ. ເອົ້າ ອ້າຍເກິ່ງໄປໃສ? ລືມຖາມ. ໄປຍາມ. ໄປຍາມ. ໂອ້ ມື້ຄືນກໍໄປ. ຄືນນີ້ກໍໄປ. ໄປ. ໂອ້ ເນາະໆໆ ໄປພີ່ນ້ອງ. ໄປ. ເບິ່ງ ຂໍອະນຸຍາດນັ່ງທາງນີ້ກະ ຂໍອະນຸຍາດໄປພີ່ນ້ອງນັ່ງທາງນີ້. ໂອ້ ອ້າຍເກິ່ງໄປຍາມເນາະ. ໄປຍາມມື້ຄືນນີ້ກໍໄປ. ສະແດງວ່າຄືນເພິ່ນເປັນກອງຫຼອນເດ້ ພີ່ນ້ອງ ອ້າຍເກິ່ງກໍເລີຍໄດ້ໄປຍາມເນາະ. ໂອ້ ມື້ວານນີ້ເຫັນເພິ່ນຂີ່ລົດ ອ້າຍເກິ່ງນັ້ນແຫຼະ ເຫັນຊ້ອນລົດໃສ່ຊຸດ ໃສ່ຊຸດທະຫານ ໃສ່ຊຸດທະຫານເນາະ ພີ່ນ້ອງ ໃສ່ຊຸດທະຫານແລ້ວຂີ່ລົດອ້ອມມານີ້ແຫຼະ ເພິ່ນຍາມເດ້ວານນີ້ ບ່າວນົງເອີ້ນໃສ່ກໍ ເອີຍ ບໍ່ໄດ້ຍິນ. ອ້າຍເກິ່ງ ອ້າຍເກິ່ງ ຂີ່ລົດຢ່າງດຽວ. ໂອ້ຍ ອ້າຍເກິ່ງນີ້ກໍ ຄັນໄດ້ໃສ່ຊຸດຄົນໂກ້ເລີຍ. ອີ້ນນຳກໍບໍ່ຢາກຂາດ. ມື້ນີ້ເພິ່ນໄປຍາມ ໄປພີ່ນ້ອງ. ຊ່ວງນີ້ເປັນວັນຊາດ ໄປພີ່ນ້ອງ ເປັນວັນຊາດຂອງປະເທດລາວ ເພິ່ນກໍເລີຍ ໄປ ຮັກສາຄວາມສະຫງົບນັ້ນແຫຼະ. ໂອ້ ໄປ ກາງເວັນກໍໄປ ກາງຄືນກໍໄປ. ແມ່ນ. ອໍ ໄປນອນລູກ ຈະນອນສອງຄົນສາມຄົນກັບລູກ. ແມ່ນ. ເນາະ ແຕ່ບໍ່ໄດ້ເປັນຫຍັງກັບໃຜແນ່ເນາະ. ຄັນບໍ່ໄດ້ເຈັບ ບໍ່ໄດ້ໄອ ບໍ່ໄດ້ໄຂ້ ກໍໃຫ້ຜົວໄປປະຕິບັດໜ້າທີ່ເນາະ. ຄັນເຈັບຄັນໄຂ້ນີ້ບໍ່ໃຫ້ຜົວໄປແລ້ວເນາະ. ຢ້ານຄືກັນ. ມື້ນີ້ກິນຢາແລ້ວບໍ່ນີ້? ກິນ. ໄຄແນ່ຊັ້ນ. ບ່າວນົງກໍຢ້ານເໝືອນກັນເດ້ ບໍ່ໄດ້ກິນຢາແລ້ວຢູ່ສອງຄົນບັດນີ້ ຫ້ວຍ. ກິນ. ດີແລ້ວ ກິນຢາລະງັບໄວ້ນະ. ຄືຈັ່ງຊີ້ ພໍ່ຈະລູນເພິ່ນນະ ອັນນັ້ນ ເພິ່ນເປັນຫ່ວງເຈົ້ານັ້ນແຫຼະເນາະ ເພິ່ນເປັນຫ່ວງເຈົ້າ ເພິ່ນກໍເລີຍຝາກເງິນມາໃຫ້ເນາະ. ຝາກເງິນມາໃຫ້ເປັນຈຳນວນ 500 ບາດເນາະ. ອັນນີ້ກໍຄືພໍ່ຈະລູນເພິ່ນກະໄວ້ເນື້ອເຊື່ອໃຈບ່າວນົງ ກໍຂອບມົກຂອບໃຈ ຂອບພະຄຸນເດີພໍ່ເດີ ທີ່ໄວ້ໃຈ ແລ້ວກະຖືວ່າບ່າວນົງກໍຢູ່ເຮືອນໃກ້ຄຽງກັນເນາະ ກໍບໍ່ໄດ້ໄກກັນປານໃດ ກໍເລີຍແລ່ນໄປມາສະດວກແດ່ນະ ພໍ່ແມ່ພີ່ນ້ອງ. ກະພໍ່ຈະລູນຊ່ອຍເພິ່ນຄ່າ ແລ້ວແຕ່ເພິ່ນຊິໃຊ້ ພໍ່ແມ່ພີ່ນ້ອງ ໃຫ້ເພິ່ນໃຊ້ໃນທາງທີ່ຖືກ ທາງທີ່ເປັນປະໂຫຍດນັ້ນແຫຼະ ວ່າຊັ້ນເຖາະ. ດ້ວຍຄວາມເມດຕາສົງສານຂອງພໍ່ນີ້ ເພິ່ນຈັ່ງຊ່ອຍ ວ່າຊັ້ນເຖາະ. ເພິ່ນເຫັນຄວາມດີ ຄວາມຈັ່ງໃດລະ ສົງສານເຈົ້າ ສົງສານ ສົງສານເມດຕາ ເພິ່ນມີເມດຕາ ເພິ່ນກໍເລີຍສົງສານ. ອັນນີ້ຄື 500 ບາດ ເພາະວ່າເພິ່ນກະຊ່ອຍບ່າວນົງຊ່ວງໜຶ່ງ ບ່າວນົງກະໄປຮັບເຄື່ອງຈາກເພິ່ນ ກະເປັນເຂົ້າໜອກເຂົ້າໜົມເຂົ້າຕົ້ມ ພວກອັນນັ້ນແຫຼະ ພວກເຄື່ອງໃຊ້ເຄື່ອງສອຍນະ. ຊ່ວງນັ້ນເພິ່ນກະເປັນ ບ່າວນົງກະເປັນສະພານບຸນໃຫ້ອີກເທື່ອໜຶ່ງ. ແລ້ວບັດນີ້ເພິ່ນກະເລີຍໃຫ້ບ່າວນົງເປັນອີກເທື່ອໜຶ່ງ. ເທື່ອນີ້ເພິ່ນກະເລີຍຊ່ອຍຄ່ານ້ຳມົກນ້ຳມັນບ່າວນົງ ວ່າຊັ້ນເຖາະ. ກະເປັນຈຳນວນບໍ່ຫຼວງບໍ່ຫຼາຍ ພໍ່ແມ່ພີ່ນ້ອງ 200 ບາດ ພໍໄດ້ເຕີມນ້ຳມັນໄປມາບາດນີ້ເນາະ. ອັນນີ້ກະຖ້າບໍ່ມີເພິ່ນ ບ່າວນົງກະໄປບໍ່ໄດ້ຄືກັນເນາະ. ບ່າວນົງກະຄືວ່າຊ່ວງນີ້ມັນກະຊັອດແດ່ວ່າຊັ້ນເຖາະ ກະເວົ້າຕາມຕົງໆວ່າຊັ້ນເຖາະເນາະ. ເອົ້າ ອັນນີ້ກະ 500 ບາດ ເປັນເງິນລາວນັ້ນ 335,000 ແຕ່ບ່າວນົງກໍໃຫ້ຈັກ 350,000 ໃຫ້ມັນເລກງາມໆເລີຍ ອະເດີ. ເອົາ ຈັບ ຈັບ ເອົາ ນີ້ເດີພໍ່ ເອົາ ຮັບໄວ້ເລີຍ ຮັບໄວ້ເລີຍ ເນາະ. ອັນນີ້ກໍຄືໃຫ້ເຈົ້າເອົາໄວ້ຊື້ຢົງຊື້ຢາ ຊື້ທີ່ມັນຈຳເປັນວ່າຊັ້ນເຖາະເນາະ. ໂດຍ. ເພາະວ່າ ມີລູກແລ້ວ ຮະ ຊື້ຢາ ເພາະວ່າເຈົ້າກໍດີແລ້ວ ກໍເອົາໄວ້ຊື້ຢາເນາະ. ໂດຍ ໄວ້ໃຊ້ຍາມເຈົ້າເຈັບໄຂ້ໄດ້ປ່ວຍ ບໍ່ວ່າແຕ່ເຈົ້າ ແລະ ລູກຜົວເມຍ. ມັນຈຳເປັນເດ້ ຍາມເຈັບໄຂ້ໄດ້ປ່ວຍ ຍາມບໍ່ມີເງິນ ຈັກຊິອວຍໜ້າຫາໃຜແມ່ນບໍ່? ຊິອວຍໜ້າຫາເອື້ອຍ ເອື້ອຍກໍມີລູກ ເອື້ອຍກໍບໍ່ມີ ເອື້ອຍກໍບໍ່ມີ ນ້ອງບໍ່ມີ ນ້ອງກໍບໍ່ມີ ຊິອວຍຫານ້ອງ ນ້ອງກໍບໍ່ມີ. ແລະເຮົາກໍພະຍາຍາມປະຢັດ ອົດທົນ ອົດອອມ. ຄັນບໍ່ປະຢັດນີ້ ໂອ້ຍ ບໍ່ມີ ບໍ່ເຫຼືອ ຄັນບໍ່ປະຢັດນີ້ບໍ່ເຫຼືອເນາະ. ຄືຈັ່ງຊີ້ແຫຼະ ຍາມເຈັບໄຂ້ ບາງເທື່ອກໍເວົ້າອີ່ຫຼີເດ້ ຍາມເຈັບໄຂ້ນີ້ ຜົວເມຍກັນນີ້ຮອດຊິຜິດກັນ ເພາະວ່າຫຍັງ? ຍາມມັນບໍ່ມີເງິນ ແມ່ນບໍ່ເນາະ ຈັກຊິອວຍໜ້າໄປຫາຜູ້ໃດ ຜົວເມຍກໍຍ່ອມຜິດກັນ ຍາມເຈັບໄຂ້. ນອກຈາກ ຄືວ່າແຫຼະ ແຕ່ລະຄົນມັນບໍ່ຄືກັນ ພໍ່ແມ່ພີ່ນ້ອງເອີຍ. ກໍຄືເອື້ອຍລອຍເພິ່ນນີ້ແຫຼະ ກໍມີໂລກປະຈຳໂຕແດ່ນະ ໄປໃສກໍຍາກ ພໍ່ແມ່ພີ່ນ້ອງ ໄປກໍໄດ້ຢູ່ ລູກກໍຍັງນ້ອຍ ຄັນລູກໃຫຍ່ຄືຊິໄປໄດ້ຢູ່ດອກເນາະ. ຄັນລູກໃຫຍ່ກໍຊິໄປຫາຢູ່ຫາກິນໄດ້ຢູ່ ອັນນີ້ຄາແຕ່ບຸນມີແຫຼະ ບຸນມີເພິ່ນຍັງນ້ອຍ ຍັງນ້ອຍ. ບຸນມີຍັງນ້ອຍເນາະ. ຄັນໃຫຍ່ສ່ຳບຸນເພັງຍັງວ່າພາໄປຫາຢູ່ຫາກິນໄດ້ເນາະ. ໄດ້ ສອນກໍເປັນ ສອນກໍເປັນແລ້ວບຸນເພັງເນາະ. ແຕ່ອັນນີ້ຄືຄັນຊິໄປກັບບຸນເພັງ ກໍປະລູກໄວ້ຢູ່ເຮືອນກໍບໍ່ໄດ້. ບໍ່ ໃຜຊິເອົາ? ໃຜຊິເອົາ? ບາງເທື່ອກໍ ມີລູກມາ ອ້າຍເກິ່ງເພິ່ນກໍຕ້ອງໄປວຽກ ໄປພີ່ນ້ອງ ວຽກແບບນີ້ແຫຼະ. ວຽກກໍແບບນີ້ແຫຼະ ພີ່ນ້ອງ ວຽກບ້ານການເມືອງ ແຕ່ລະບ່ອນມັນບໍ່ຄືກັນ ພີ່ນ້ອງ. ໄປອີກ ໄປ ໄປ ໄປຍາມ ທາງພຸ້ນບໍ່ ຫຼືທາງພີ້? ເຮືອນໃຜ? ບ້ານເຈົ້າ ເຮືອນປ້າແດນຫັ້ນບໍ່? ຄືເພິ່ນຍາມປະ ຕົ້ນເຮືອນ ແລ້ວກໍປາຍບ້ານ ປາຍບ້ານ ຕົ້ນບ້ານ ພີ່ນ້ອງ. ຂ້ອຍຢ້ານໂຈນ. ກໍຄືຊ່ວງນີ້ ພໍ່ແມ່ພີ່ນ້ອງ ຫຼັງຈາກກ່ຽວເຂົ້າແລ້ວ ບໍ່ແມ່ນຕ້ອງເວົ້າ ປະເທດອື່ນບໍ່ຮູ້ ແຕ່ປະເທດລາວນີ້ ຫຼັງກ່ຽວເຂົ້າແລ້ວນີ້ ໂຈນຫຼາຍ. ບ່າວນົງຍອມ ຮະ ກໍບໍ່ຮູ້ວ່າຫຼາຍຫຼືບໍ່ຫຼາຍ ແຕ່ແຕ່ລະໝ່ອງນີ້ ຕາມເບິ່ງນີ້ ກ່ຽວເຂົ້າແລ້ວນີ້ ມໍເຕີໄຊນີ້ມັກເສຍ ລົດຈັກມັກເສຍ. ລົດຈັກງາມໆນີ້ ເປົ້າໝາຍຂອງໂຈນໂລດ. ເຈົ້າຊິລັອກດີສ່ຳໃດ ພໍ່ແມ່ພີ່ນ້ອງ ເຂົາກໍເອົາຢູ່ດີ. ເຂົາບໍ່ເອົາແຕ່ລົດບ່າວນົງນັ້ນແຫຼະ ມັນຮ້າງແລ້ວ ຈັກເຂົາຊິໄປເຮັດຫຍັງ ເຂົາກໍເລີຍບໍ່ເອົາ. ຄັນງາມ ຂີ່ງາມໆນີ້ກໍຂີ່ໄປຜູ້ດຽວ ຄ່ຳກາງຄືນກໍເປັນຕາຢ້ານໄປເນາະ. ເນາະ ມີລົດງາມ ໂຈນລັກ. ມີລົດຮ້າງໃຫ້ແດ່. ຄັນມີລົດຮ້າງນີ້ໃຄແດ່. ແມ່ນ ຂ້ອຍກໍຄິດຢູ່ ຄັນຂີ່ລົດງາມນີ້ຂ້ອຍກໍຢ້ານຄືກັນເດ້. ຢ້ານ ຂີ່ໄປກາງຄືນນີ້ ໝູ່ແລ່ນມາຕາມຫຼັງນີ້ຈີ້ເອົາເນາະ. ແມ່ນ ໂຕນອນຢູ່ກາງຄືນ. ຍາມກາງຄືນ ແປວ່າຢູ່ກະລາງເຮືອນນີ້ ປ້າ ກໍບໍ່ເຫຼືອ ບໍ່ເຫຼືອ. ເພາະວ່າຢູ່ທາງເຂດນີ້ມັນເປັນແບບນີ້ ແມ່ນ ແບບນີ້ໃຄແດ່. ຍັງວ່າອັນຕະລາຍ ຄືຈັ່ງຊີ້ແຫຼະ ອ້າຍເກິ່ງເພິ່ນກໍຕ້ອງໄປຍາມ. ອັນນີ້ຂ້ອຍເວົ້າເລີຍ ຖ້າຊິໄປຍາມ ມີເຂົ້າກິນ. ໂອ້ ມາໄປຊື້ເຂົ້າ. ແລ້ວໄປຊື້ແລ້ວບໍ່ເຂົ້ານະ? ເຂົ້າຫັ້ນ ເຈົ້າໄປຊື້ແລ້ວບໍ່ເຂົ້າເງິນໂຕ? ຍັງ ຍັງບໍ່ໄດ້ຊື້ ຍັງບໍ່ທັນຊື້. ແມ່ນ ແຕ່ວ່າກິນເຂົ້າຍັງບໍ່ ພໍ່ເພິ່ນເຫັນຊື້ລົດຖີບໃໝ່ເລີຍເດ້. ອ້າຍເພິ່ນນະ ສະແດງວ່າໄດ້ຂາຍເຂົ້າແລ້ວເນາະ. ແມ່ນ ສະແດງວ່າອ້າຍເພິ່ນໄດ້ຂາຍເຂົ້າແລ້ວ. ເຂົ້າຊິກິນມັນມີເຂົ້າມາ. ໃກ້ຊິເບິດແລ້ວເຂົ້ານະ. ແຕ່ວ່າຍັງເຫຼືອຈັກຄາບນີ້ ຍັງເຫຼືອຈັກມື້ຄິດວ່າ? ໂອ້ ເຫຼືອສ່ຳນີ້. ແມ່ນ ອາໂຍ ເຫຼືອສ່ຳນີ້ກໍຟ້າວໄປສີເດີ. ເອົ້າ ຄົວກໍໄປແລ້ວ. ຄົວກໍໄປກະປົກກະຕິ ລົງສີພໍກະແດນກໍຍັງແລ້ວລະບໍ່ເນາະ? ແລ້ວລະ. ຄັນແລ້ວກໍໃຄແດ່ ພໍ່ແມ່ພີ່ນ້ອງ ລົງສີໃນບ້ານນີ້ກໍມີຢູ່ ກໍບໍ່ໄດ້ໄກປານໃດ ຂີ່ມໍໄຊໄປກໍຄາວດຽວ. ແຕ່ກ່ອນມັນໄກເນາະ. ປູ້ນເຂົ້າເມືອງ ດຽວນີ້ໃນບ້ານເຮົານີ້ພໍມີລົງສີແລ້ວໃຄແດ່ເນາະ. ເອົ້າ ມື້ນີ້ກໍຊິໃຫ້ເພິ່ນຂອບມົກຂອບໃຈ ຂອບພະຄຸນ ຂອບພະຄຸນພໍ່ຈະລູນນັ້ນແຫຼະ. ເອົ້າ ຂອບມົກຂອບໃຈເພິ່ນແດ່ ທີ່ເພິ່ນອຸດສ່າເມດຕາສົງສານເຈົ້າເນາະ. ເອົ້າ ນົບມືຂຶ້ນ. ສາທຸເດີ ຂໍໃຫ້ພໍ່ຈະລູນຢູ່ດີມີແຮງ ຢ່າເຈັບຢ່າຈົນ ໃຫ້ລ່ຳລວຍ ໃຫ້ລ່ຳໃຫ້ລວຍ ເງິນທອງ ເງິນທອງ ໄຫຼມາເທມາ ໄຫຼມາເທມາ. ທານມື້ເຊົ້າ ທານມື້ເຊົ້າ ໃຫ້ໄຫຼເອົາເຂົ້າມື້ແລງ ໃຫ້ໄຫຼເອົາເຂົ້າມື້ແລງ. ເອົາ ໃຫ້ເພິ່ນຢູ່ດີມີແຮງເດີພໍ່ ເດີພໍ່ຈະລູນ. ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ສຸກກາຍສະບາຍໃຈເດີພໍ່ເດີ. ແລ້ວກໍຂອບມົກຂອບໃຈທີ່ເອັນດູເມດຕານາງລອຍເພິ່ນເນາະ ຖືວ່າກໍເປັນບຸກຄົນໜຶ່ງທີ່ພໍ່ເພິ່ນກໍໄດ້ເອົາໃຈໃສ່ ແລະ ດູແລຕະຫຼອດມາ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນທາງບ່າວລາວ ແລະ ກໍບ່າວນົງ ກໍເປັນສະພານບຸນໃຫ້ຕະຫຼອດເນາະ. ອັນນີ້ກໍມົກຂອບໃຈ ຂອບພະຄຸນພໍ່ຈະລູນອີກເທື່ອໜຶ່ງ ທີ່ໄວ້ໃຈບ່າວນົງ ແລະ ເຊື່ອໃຈໃນການເປັນສະພານບຸນໃຫ້. ມື້ນີ້ບ່າວນົງກໍຖືວ່າມາເຮັດພາລະກິດໃຫ້ຮຽບຮ້ອຍນະ ຫຼັງຈາກນີ້ບ່າວນົງກໍຈະໄປທຸລະຕໍ່ ພໍ່ແມ່ພີ່ນ້ອງເນາະ. ມື້ນີ້ຂໍມົກຂອບໃຈ ຂອບພະຄຸນພໍ່ຈະລູນອີກຄັ້ງໜຶ່ງເນາະ. ເອົ້າ ບາຍບາຍເພິ່ນແດ່. ບາຍບາຍ. ເອົາ ຂອບມົກຂອບໃຈ.